ນ້ຳຖ້ວມ ສປປ ລາວ ຖ້ວມຮຽບຮ້ອຍ ຄັ້ງໃຫຍ່ອີກແລ້ວ ປີ 2025 ຫາປາເສີຍ. ໂອ້ ເອົາໄປປູຢູ່ປ່າບໍ່ ທຸກຄົນເອີຍນີ້ ບ້ານນາບໍ່ ກຳລັງດັນຂຶ້ນມາແລ້ວ ກຳລັງ ຈຸດບ້ານນາບໍ່ ເມືອງເຊໂປນ ແຂວງສະຫວັນນະເຂດ ເຊໂປນ ຈຸດນີ້ຫ່າງຈາກຕົວເມືອງ ແຂວງສະຫວັນນະເຂດ 4 ກິໂລແມັດ 5 ກິໂລແມັດ ທຸກຄົນເອີຍ. ໂອ້ ອັນນີ້ລົດບັນທຸກກຳລັງຈະມຸ່ງໜ້າສູ່ຊາຍແດນຫວຽດນາມ ຈາກນີ້ຫາຊາຍແດນຫວຽດນາມປະມານ 50 ກິໂລແມັດ ກໍບໍ່ໄດ້ໄກປານໃດເນາະທຸກຄົນເນາະ ໂດຍອາໄສເສັ້ນທາງໝາຍເລກທີ 9 ນີ້ແຫຼະ ມຸ່ງໜ້າໄປຈົນຮອດຊາຍແດນລາວບາວ ສະຫວັນນະເຂດ ກວາງຈີ ປະເທດຫວຽດນາມ. ເຂົ້າແຖວນີ້ ນາຂ້າວກໍນ້ຳຖ້ວມ ມັນໄຮ່ໜຶ່ງລະແຖວນີ້ ໃກ້ຊິຖ້ວມເບິດແລ້ວ. ໂອ້ ເມືອງເຊໂປນ ແຂວງສະຫວັນນະເຂດເນາະ ເມືອງເຊໂປນ ຈະເຂົ້າສູ່ຕົວເມືອງຍັງອີກ 1 ກິໂລແມັດ. ສາຍນ້ຳນີ້ຖືວ່າດັນຂຶ້ນມາຮຽບຮ້ອຍແລ້ວ ເອີ້ນວ່າສາຍນ້ຳຫ້ວຍກົກ ອັນນີ້ພີ່ນ້ອງເອີຍ ຫ້ວຍກົກ. ໂອ້ຍ ດັນຂຶ້ນມາແລ້ວນະ ມາແລ້ວ ສວນກ້ວຍສວນອ້ອຍເຂົາເຈົ້າແຖວນີ້ນະ ສວນມັນສຳປະຫຼັງພຸ້ນ. ໂອ້ ໄຮ່ສຳປະຫຼັງ ຫຼືວ່າໄຮ່ມັນສຳປະຫຼັງທຸກຄົນ ຖ້ວມຮຽບຮ້ອຍ. ຍັງຄົງກະໜ່ຳຕົກລົງມາຢ່າງຕໍ່ເນື່ອງ. ບັນຍາກາດໜ້າຕະຫຼາດເຊົ້າເຊໂປນ ຕະຫຼາດເຊໂປນ ຂົວສະພານຂ້າມແມ່ນ້ຳເຊບັ້ງຫຽງ ຕົວເມືອງເຊໂປນ ແຂວງສະຫວັນນະເຂດ. ມື້ນີ້ບໍ່ໄດ້ພາທຸກຄົນໄປເລາະເບິ່ງວິຖີຊີວິດ ບໍ່ໄດ້ເລາະທ່ຽວເບິ່ງວິຖີຊີວິດແຖວຊົນນະບົດແຖວຫຍັງດອກທຸກຄົນເອີຍ ພາທຸກຄົນເລາະເບິ່ງສະຖານະການນ້ຳຖ້ວມມື້ນີ້ນະ. ແມ່ນ້ຳເຊບັ້ງຫຽງ ຂຶ້ນແຮງຂຶ້ນຫຼາຍເດ້ ນ້ຳຂຶ້ນແຮງ ທັງເຮືອທັງແພ ກຽມລໍຖ້າອົບພະຍົບ. ສ່ວນທາງນີ້ ທາງນີ້ລ້ຽວຊ້າຍ ສາຍນ້ຳເຊກອກພຸ້ນແຫຼະ ໄຫຼມາແຕ່ເຂດເມືອງບົວລະພາພຸ້ນລະ ມາຜ່ານເມືອງວິລະບູລີ ແລ້ວອອກມາໃສ່ເມືອງເຊໂປນ ແລ້ວມາເຈີກັນກັບແມ່ນ້ຳເຊບັ້ງຫຽງ. ເຊໂປນເກົ່າ ຖ້ວມເປັນທີ່ຮຽບຮ້ອຍ ທຸກຄົນ ເສັດຮຽບຮ້ອຍ. ປ້າ ເສຍດາຍເຂົ້າໄຮ່ເຂົ້ານາເນາະ. ຢູ່ຫວ່າງນີ້ເຂົາມາເບິ່ງ ເມື່ອວານນີ້ເຂົ້າສຸກແລ້ວ ໄຮ່ນີ້ ຢູ່ຫວ່າງນີ້ກໍກຳລັງຈະສຸກ. ໝານບໍ່? ຕຶກສະດຸ້ງ ພລິກວິກິດເປັນໂອກາດຫາປາ ກຽມອົບພະຍົບແລ້ວ ຮຽບຮ້ອຍ ຮຽບຮ້ອຍ. ໂອ້ ປົກກະຕິທາງເຂົ້າໝູ່ບ້ານຈະໄປນີ້ລະ ຕັດມານີ້ເລີຍ ຂ້າມໄປຟາກໝໍ້ນັ້ນ ຮຶບ ຮຶບ ໝານບໍ່? ໂອ້ ມີແຕ່ໄມ້ ມີແຕ່ສະຫຼາມເນາະ. ຍົກ ຜູ້ສາວຍົກ. ຖືກຢູ່ເນາະ. ໄດ້ບໍ່ ໄດ້ບໍ່ ໝານບໍ່? ໂອ້ ເສຍດາຍເຂົ້ານາເນາະ ເນົ່າເບິດແລ້ວນີ້. ໄດ້ຫຼາຍບໍ່ຜູ້ສາວ? ຊົມຜູ້ສາວຕຶກສະດຸ້ງຫາປາ. ເທື່ອນອນກໍຈະຕາເວັນອອກ ເຂົ້າສູ່ໝູ່ບ້ານເມືອງເຊໂປນເກົ່າ ບໍ່ເປັນທີ່ຮຽບຮ້ອຍ ແຕ່ວ່າຈັ່ງໃດວະ ລົດໄຖຍັງໄປໄດ້ຢູ່ບໍ່? ໂອ້ ເປັນທະເລເລີຍນີ້ ເປັນທະເລຮຽບຮ້ອຍ. ໂອ້ ເສຍດາຍເຂົ້າເລີຍເນາະ ເຂົ້າເຂົາເຈົ້າກຳລັງຕັ້ງທ້ອງແຖວນີ້ນະ ບາງໄຮ່ກໍສຸກຮຽບຮ້ອຍລະ. ໂອ້ ຖ້ວມເບິດແລ້ວ ຖ້ວມເບິດແລ້ວ ຖ້ວມເບິດແລ້ວ. ໂອ້ ຖ້ວມມາແລ້ວ ຊິເຂົ້າບ້ານໄດ້ຢູ່ບໍ່ນີ້? ຊິເຂົ້າບ້ານໄດ້ບໍ່? ມາເບິ່ງນ້ຳ ຮຽບຮ້ອຍ ຮຽບຮ້ອຍ. ອົບພະຍົບໜີນ້ຳແລ້ວ ອັນນີ້ເປັນຮອບທີສອງແລ້ວ ໝູ່ບ້ານນີ້ນ້ຳຈະຕຽມລັດ ຝົນນີ້ກໍຍັງຄົງຕົກຢູ່ທຸກຄົນເອີຍ. ເມື່ອກີ້ນີ້ກໍຕົກບັກແຮງໆນີ້ ແຕ່ຕອນນີ້ເບກຊົ່ວຄາວ ແຕ່ວ່າທ້ອງຟ້າຍັງມືດກຶບຢູ່ທຸກຄົນເອີຍ. ໂອ້ ມີໂອກາດທີ່ຝົນຈະຍັງກະໜ່ຳລົງມາ ມີໂອກາດ ມີແນວໂນ້ມທີ່ນ້ຳຈະຖ້ວມໝູ່ບ້ານເຊໂປນເກົ່າຫຼາຍທີ່ສຸດ. ພີ້ ງົວຄວາຍເຂົາເຈົ້າອອກມາໄວ້ຢູ່ຂ້າງນອກພີ້ແຫຼະ. ຢູ່ເສັ້ນທາງເລກ 9 ພີ້. ໂຕນີ້ນີ້ຖືວ່າເສັ້ນທາງໝາຍເລກ 9 ເຊໂປນເກົ່າ. ໂຕນີ້ຄືຊອຍເຂົ້າໝູ່ບ້ານຫັ້ນ ຊອຍເຂົ້າໝູ່ບ້ານເມືອງເຊໂປນເກົ່າຫັ້ນ. ແລະນີ້ກໍຄືຂົວຂ້າມແມ່ນ້ຳເຊໂປນ ຢູ່ທາງບ້ານດົງສະຫວັນ ເມືອງເຊໂປນ ແຂວງສະຫວັນນະເຂດ ແລະໄປທາງທິດຕາເວັນອອກຂອງເມືອງເຊໂປນ ບ້ານໂຊຍ ເມືອງວຽງໄຊ ແຂວງຫົວພັນ ພາກເໜືອຂອງ ສປປ ລາວ ທຸກຄົນເອີຍ. ສະຖານະການນ້ຳຖ້ວມມື້ນີ້ ຖືວ່າດຸເດືອດ ອັນຕະລາຍຂະໜາດເລີຍນີ້ ນ້ຳຊຸໄຫຼທັ່ງລົງມາຈາກຕີນພູຕີນເຂົາ. ໝູ່ບ້ານນີ້ຕັ້ງຢູ່ຕາມຫ້ອມພູຫ້ອມຜາຫ້ອມເຂົາ ເພາະທາງພາກເໜືອຂອງ ສປປ ລາວ ນີ້ ຈະເປັນເຂດພູມິປະເທດທີ່ວ່າຄ່ອນຂ້າງ ໄຫຼລົງມານຳນ້ຳເນາະ. ຟ້າ ຂອນໄມ້ໄຫຼລົງມາ ຊິເວົ້າວ່າທຸກຄົນເອີຍ ອັນນີ້ພາບມຸມສູງ ຈາກຜູ້ທີ່ເຫັນເຫດການ ຖ່າຍລົງມາຈາກເຮືອນຫຼັງສອງຊັ້ນ. ບ້ານຂອງພີ່ນ້ອງຢູ່ທາງພາກເໜືອນີ້ ຈະຢູ່ຕາມຫ້ອມພູຫ້ອມຜາຫ້ອມເຂົາ. ເວລາຝົນຕົກໜັກ ພາຍຸເຂົ້າແບບນີ້ນີ້ ມັກມີນ້ຳປ່ານ້ຳຫຍັງໄຫຼຫຼາກລົງມາ ໄຫຼຊຸໄຫຼທັ່ງເອົາບ້ານເຮືອນ ວ່າໄດ້ຮັບຄວາມເສຍຫາຍຫຼາຍເດ້. ຕາມສັງເກດນີ້ ມີແຕ່ປ່າໄມ້ ມີແຕ່ປ່າຫຍັງອ້ອມຮອບເລີຍ ກໍເລີຍມີແຕ່ສະຫຼາມ ມີແຕ່ຂອນໄມ້ຂອນຫຍັງໄຫຼເຂົ້າມາພາຍໃນໝູ່ບ້ານທຸກຄົນເອີຍ. ອັນນີ້ໜ້າຈະແມ່ນຮ້ານຄ້າຮ້ານຂາຍຂອງເຂົາເຈົ້ານີ້ ເບິ່ງລັກສະນະທຳເລແລ້ວ ໂອ້ ຮ້ານຄ້າຮ້ານຂາຍທຸກຄົນເອີຍ. ປາໂທ້ ພໍດີມີເຮືອນສອງຊັ້ນ ບ້ານສອງຊັ້ນນີ້ກໍຊິໄຄແດ່ ຫຼັງຄາບ້ານລິບເລີຍເນາະ. ອັນຕະລາຍ ຍອດເລີຍທຸກຄົນເອີຍ. ແລະໄປທີ່ເມືອງວິລະບູລີ ແຂວງສະຫວັນນະເຂດ ແຖວໆນີ້ໃກ້ກັບເມືອງທອງຄຳ ວ່າຖ້ວມລິບນີ້. ຖະໜົນໝາຍເລກ 28A ໄດ໋ນີ້ທຸກຄົນເອີຍ ກາຍເປັນທະເລນ້ຳຈືດນີ້. ຈາກຖະໜົນເຄີຍຂີ່ລົດຜ່ານ ກໍຕ້ອງຂີ່ເຮືອແລ້ວບັດນີ້ນະ. ແລະຈຸດນີ້ຄືຈຸດເຂດບ້ານສົບໝີ່ ທຸກຄົນເອີຍ ເຂດບ້ານສົບໝີ່ນີ້ ບ້ານສົບໝີ່ ກ່ອນຈະເຖິງເມືອງວິລະບູລີ ຈາກເມືອງເຊໂປນໄປເນາະ ຕໍ່ເຂດກັບເມືອງວິລະບູລີຫັ້ນແຫຼະທຸກຄົນເອີຍ. ທາງໄປເມືອງບົວລະພາ ຜູ້ຄົນ ຕຶກສະດຸ້ງ ພິກວິກິດເປັນໂອກາດຫາປາ. ໂອ້ຍ ມາເບິ່ງກັນທີ່ເຂດສາມຫຼ່ຽມທອງຄຳ ອັນນີ້ເຂົາເອີ້ນສາມຫຼ່ຽມທອງຄຳ ເມືອງວິລະບູລີ ແຂວງສະຫວັນນະເຂດ ຫຼືວ່າເຂດເມືອງທອງຄຳ ປະຊາຊົນຫາປູຫາປາເສີຍເນາະ ບັດນີ້ເນາະ. ໂອ້ ບ້ານໃໝ່ນີ້ ພໍດີຖ້ວມເຄິ່ງບ້ານເລີຍ. ເລກທີ 9 ຫຼືຖະໜົນໝາຍເລກ 9 ສະຫວັນນະເຂດຫາເມືອງເຊໂປນ ທຸກຄົນເອີຍ. ໂອ້ ຝົນຕົກໜັກມື້ນີ້ ອັນຕະລາຍຂະໜາດເລີຍນີ້ ລົດບັນທຸກຄັນນີ້ສະປີດເປັນສະປີດເລີຍ. ແລະອັນນີ້ກໍຄືເຫດການທັງໃກ້ໆກັບນະຄອນໄກສອນພົມວິຫານທາງພຸ້ນລະ ແຕ່ບໍ່ແມ່ນກະໂຕນະຄອນເນາະ ຢູ່ເຂດນອກຂອງເມືອງໄກສອນພົມວິຫານແຫຼະ. ການສົ່ງສະການ ພີ່ນ້ອງເອີຍ ຕ້ອງລອຍແພລອຍຫຍັງໄປ ເສັ້ນທາງຖືກຕັດຂາດ ຖະໜົນຖືກຕັດຂາດເນາະ ຕ້ອງເອົາອັນນີ້ນີ້ ໃຊ້ແພນີ້ລອຍໄປ ເພື່ອຈະໄປເຖິງບ່ອນສົ່ງສະການ. ອັນນີ້ຄືຂົວສະພານຈົມ ເຂດບ້ານວັງກໍ ເມືອງຄຳເກີດ ແຂວງບໍລິຄຳໄຊ ພາກກາງຂອງປະເທດລາວ ຖືວ່າເສັດລຽບຮ້ອຍ. ປີນີ້ບໍ່ແມ່ນຮອດ 10 ເທື່ອແລ້ວບໍ່ຈັກນີ້ ຝົນຕົກແຮງ ແລ້ວກະນ້ຳໄຫຼຊຸໄຫຼທັ່ງນີ້ ປະຊາຊົນກໍ ໂອ້ ຕຶກສະດຸ້ງເສີຍ ຫາປາເສີຍ ນ້ຳບັກແຮງ ພິກວິກິດເປັນໂອກາດເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ປາກໍຊົງຊິໄດ້ຫຼາຍ. ປະຊາຊົນຊາວບ້ານນີ້ອາໄສຂົວສະພານຈົມນີ້ແຫຼະ ຂ້າມໄປຟາກໝ່ອງນັ້ນ ເພື່ອຈະເຂົ້າໄປໃນເມືອງ ແຕ່ວ່າຝົນຕົກແລ້ວຖືກນ້ຳຖ້ວມຢ່າງກະທັນຫັນ ຕ້ອງລໍເປັນໝົດມື້ເນາະ ຫຼືວ່າປະມານ 12 ຊົ່ວໂມງ 13 ຊົ່ວໂມງ ຈຶ່ງຈະສາມາດຂ້າມໄປໄດ້. ແຕ່ວ່າມີຝົນຕົກມາເພີ່ມກະຈະຢຸດຊະລໍກ່ອນ ລໍຖ້າໃຫ້ຝົນຢຸດກ່ອນ ຈຶ່ງຊິຂ້າມໄປໄດ້.